ໃນຕອນເຊົ້າວັນທີ 5 ພຶດສະພາ 2026 ນີ້ ຢູ່ທີ່ກອງບັນຊາການ ປກສ ເມືອງປາກກະດິງ ໄດ້ມີພິທີເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍລິຄຳໄຊ ຄັ້ງທີ 8 ເປັນກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານສຳຄັນຄັ້ງນີ້ ໂດຍທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການປົກຄອງເມືອງປາກກະດິງ, ມີທ່ານພັນໂທ ຄຳໝັ້ນ ໄຂທະວີສຸກ ຫົວໜ້າກອງບັນຊາການ ປກສ ເມືອງ ພ້ອມດ້ວຍນາຍ ແລະ ພົນຕຳຫຼວດພາຍໃນກົມກອງເຂົ້າຮ່ວມເຊື່ອມຊຶມຢ່າງພ້ອມພຽງ. ຈຸດປະສົງຂອງການເຜີຍແຜ່ເຊື່ອມຊຶມໃນຄັ້ງນີ້ ກໍເພື່ອເປັນບ່ອນອີງໃນການສືບຕໍ່ປັບປຸງ, ຍົກລະດັບຫຼັກໝັ້ນການເມືອງ, ຍົກສູງນ້ຳໃຈເສຍສະຫຼະ ແລະ ຍຶດໝັ້ນອຸດົມການປະຕິວັດຂອງຄະນະພັກ ແລະ ສະມາຊິກພັກ ພາຍໃນກົມກອງ ປກສ ຢ່າງເດັດດ່ຽວໜຽວແໜ້ນ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການຕ່າງໆ, ຕ້ານ ແລະ ແກ້ໄຂທັດສະນະຜິດຂິວຕ່າງໆ, ຕີຖອຍລັດທິຄຳພີຕາຍໂຕ, ອາດຍາສິດ, ເອກະຊົນເດັດດ່ຽວ ແລະ ແກ້ໄຂການເສື່ອມຖອຍດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດຂອງສະມາຊິກພັກ, ພະນັກງານ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ ແລະ ທົ່ວກົມກອງໃຫ້ໜັກແໜ້ນຍິ່ງໆຂຶ້ນໄປເລື້ອຍໆ. ແນໃສ່ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງ ແລະ ຮອບດ້ານໃນທຸກຂົງເຂດວຽກງານ ເປັນຕົ້ນແມ່ນ ການສ້າງການຫັນປ່ຽນທາງດ້ານການຮັບຮູ້, ທັດສະນະ, ແນວຄິດ ແລະ ການກະທຳ, ສົ່ງເສີມດ້ານດີ, ແກ້ໄຂຄວາມບົກຜ່ອງ, ຂໍ້ຄົງຄ້າງ ແລະ ສິ່ງທ້າທາຍ, ສືບຕໍ່ເຄື່ອນໄຫວຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນຂຶ້ນໄປເລື້ອຍໆ. ໃນໂອກາດດຽວກັນນີ້, ທ່ານພັນໂທ ຄຳໝັ້ນ ໄຂທະວີສຸກ ຫົວໜ້າກອງບັນຊາການ ປກສ ເມືອງ ກໍຍັງໄດ້ເປັນກຽດຂຶ້ນປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026. ພ້ອມດຽວກັນນີ້ກໍຍັງໄດ້ມີພິທີມອບການຍ້ອງຍໍໃຫ້ອ້າຍນ້ອງກຳລັງ ປກສ ເມືອງປາກກະດິງ ທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານປ້ອງກັນຄວາມສະຫງົບໃນໄລຍະຜ່ານມາ ເປັນຕົ້ນແມ່ນ ມອບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ 107 ສະຫາຍ. ນອກນີ້ຍັງໄດ້ມອບການຍ້ອງຍໍໃຫ້ນາຍ ແລະ ພົນຕຳຫຼວດກຳລັງປ້ອງກັນຄວາມສະຫງົບຢູ່ເມືອງປາກກະດິງ ທີ່ມີຜົນງານດີເດັ່ນ ຮັບໃຊ້ກອງປະຊຸມສຸດຍອດອາຊຽນ ຄັ້ງທີ 44-45 ປີ 2024 ເປັນຕົ້ນແມ່ນ ປະດັບຫຼຽນກາແຮງງານໃຫ້ສີ່ສະຫາຍ, ມອບໃບຍ້ອງຍໍລັດຖະບານໃຫ້ 19 ສະຫາຍ, ມອບໃບຍ້ອງຍໍກະຊວງປ້ອງກັນຄວາມສະຫງົບໃຫ້ 28 ສະຫາຍ ແລະ ມອບໃບຍ້ອງຍໍກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບໃຫ້ 62 ສະຫາຍ, ເຊິ່ງໄດ້ມີຕາງໜ້າໃຫ້ແຕ່ລະກົມກອງຂຶ້ນຮັບຢ່າງສົມກຽດ.